ມີຄອມເມັນຫຼາຍເລີຍດຣາມາ. ກາບສະບາຍດີທຸກຄົນເນາະ, ມື້ນີ້ເຮົາກິນຍອດໝາກອຶເນາະພີ່ນ້ອງເນາະ. ນີ້ ກິນອາຫານຕອນສວຍ ຫຼືວ່າຕອນທ່ຽງນີ້ແຫຼະ, ກິນແນວກິນແບບນີ້ເນາະ ແຊບເດ້. ສຳລັບຂ້ອຍນະ ຂ້ອຍມັກອາຫານແບບນີ້ເນາະທຸກຄົນເນາະ. ນີ້ ເຂົ້າເຮົາເນາະພີ່ນ້ອງ, ນີ້ ມາກິນນຳກັນເລີຍເດີ້, ກິນແຊບໆແນ່ນອນ. ຕອນນີ້ກະ 1 ໂມງແລ້ວເນາະ, ກິນເຂົ້າຕອນສວຍເນາະ ຕອນທ່ຽງນີ້ແຫຼະ. ນີ້ ຈ້ຳແຈ່ວປາແດກເນາະພີ່ນ້ອງເນາະ, ນີ້ ແຊບແນ່ນອນ, ກິນກັບຂ້ອຍມັນແຊບແນ່ນອນ, ຂ້ອຍເປັນຄົນມັກກິນຢູ່ແລ້ວ. ນີ້ທຸກຄົນ ແຊບໆໆ. ໂອ້ຍ ແມງວັນຫຼາຍເລີຍເວີຍ. ມາເດີ້ທຸກຄົນເດີ້ ມາກິນນຳກັນເດີ້. ອາຫານບ້ານນອກເນາະ, ໃຜຊິວ່າເຮົາວ່າອາຫານບ້ານນອກກໍຢ່າເນາະ, ແຕ່ເຮົາມັກແບບນີ້ເນາະ, ເຮົາເປັນຄົນບ້ານນອກຢູ່ແລ້ວ. ແລ້ວກໍມີຫຼາຍໆຄົນທີ່ແບບໄປເມັນດູຖູກເຮົາເນາະ ວ່າ ບ້ານນອກ. ສ່ວນຫຼາຍເຂົາເວົ້າວ່າຂ່າເນາະ, ຂະແມນ ເຂົາເອີ້ນວ່າຄົນຂ່າເນາະ. ກິນແບບນີ້ເລີຍທຸກຄົນ. ມີຫຼາຍໆຄົນທີ່ແບບມັກເວົ້າວ່າ ເປັນຫຍັງເຈົ້າຄືມັກ ເວລາເຮັດນັ້ນເຮັດນີ້ ຄືມັກຖ່າຍຄລິບ. ອັນນີ້ມັນເປັນຄາແຣັກເຕີຂອງຂ້ອຍເອງເນາະ, ເວົ້າງ່າຍໆ ຄາແຣັກເຕີຂອງຂ້ອຍເອງ. ບາງຄົນເຂົາມັກຈະເບິ່ງຂ້າມວ່າ ເຂົາວ່າຂ້ອຍນະເປັນບ້າເນາະ. ກໍຢ່າມັນ ເພາະວ່າສິ່ງທີ່ເຮົາມັກເນາະ ບໍ່ມີໃຜເຂົ້າໃຈ, ມີແຕ່ໂຕເຮົາເອງນີ້ແຫຼະເຂົ້າໃຈໂຕເອງເນາະ. ເຖິງວ່າເຮົາຊິບ້າສ່ຳໃດກໍຢ່າ ແຕ່ວ່າເຮົາຮູ້ຈັກການໃຊ້ຊີວິດບໍ່ຜິດຄົນອື່ນ ຫຼືວ່າບໍ່ໄດ້ເດືອດຮ້ອນຄົນອື່ນເນາະ, ເຮັດໄປໂລດ. ເພາະວ່າສິ່ງໃດທີ່ເຮົາມັກມັນບໍ່ຄືກັນແຕ່ລະຄົນເນາະ, ການໃຊ້ຊີວິດຄົນເຮົານະ. ສ່ວນຫຼາຍເຂົາມັກຈະເວົ້າເນາະ, ໜຶ່ງນີ້ ອ້າວ ປ້າຂ້າງບ້ານນີ້ແຫຼະ ເຂົາມັກເວົ້າວ່າ ເປັນຫຍັງ ມັນເປັນບ້າ ຄົນບໍ່ເຕັມອີ່ຫຍັງປະມານນີ້ແຫຼະ. ແລ້ວກະອີກມຸມໜຶ່ງເນາະ ຄົນທີ່ເບິ່ງທາງຄລິບນີ້ນະ ແບບ ມັນມີຄລິບຂ້ອຍແຕ່ກ່ອນເນາະ ຖ່າຍຄລິບແບບເຮັດຄົນແບບກ້າສະແດງອອກນະ, ແບບມີຄົນເຂົາມອງຂ້າມວ່າ ຂ້ອຍນະເປັນບ້າ ວ່າຂ້ອຍເປັນຄົນບໍ່ເຕັມນະ. ມີຄອມເມັນຫຼາຍເລີຍດຣາມານະ. ແລ້ວກໍມີອີກຄອມເມັນໜຶ່ງເນາະ ທີ່ແບບອະທິບາຍໃຫ້ຄົນອື່ນເຂົ້າໃຈນະ ວ່າຈຸດເລີ່ມຕົ້ນຄົນເຮົານະ ມັນບໍ່ຄືກັນ. ກ່ອນຊິເວົ້າຄົນອື່ນ ເບິ່ງຕົວເອງກ່ອນ. ອັນນີ້ກໍຄືກັນແຫຼະ, ຄົນເຮົາແຕ່ລະຄົນນະ ການໃຊ້ຊີວິດມັນບໍ່ຄືກັນເນາະ. ກ່ອນເຮົາຊິເວົ້າຄົນອື່ນ ເຮົາດີສ່ຳໃດຢູ່ແລ້ວ, ເພາະວ່າເຂົາເຈົ້າເຮັດອັນນັ້ນເຮັດນີ້ ເຂົາເຈົ້າກໍຫາດ້ວຍຕົວເອງເນາະ, ເຂົາກໍບໍ່ໄດ້ຂໍຂອງຄົນອື່ນກິນ. ແຊບໆ ທຸກຄົນ ແຊບ. ເຜັດທຸກຄົນເອີຍ, ເພາະວ່າກີ້ນີ້ເຮົາກິນສົ້ມເນາະ, ລີ້ນເຮົາຈົນອັນຫຍັງເອີ້ນວ່າບາດເລີຍ, ເຮົາກິນສົ້ມໆທຸກມື້ເລີຍ. ກິນເຜັດຫຼາຍ ແຕ່ວ່າເຮົາບໍ່ເປັນຫຍັງເນາະ, ເຮົາກິນເຜັດຫຼາຍກໍບໍ່ເປັນຫຍັງ ເພາະວ່າເຮົາມີຕົວຊ່ວຍ ຄໍລາພິວນີ້ເນາະ, ຄໍລາພິວດີພັດ ກິນແລ້ວມັນລ້າງລຳໄສ້ໃຫ້ສະອາດເນາະພີ່ນ້ອງເນາະ. ຜູ້ໃດທີ່ວ່າມີເລື່ອງລະບົບຂັບຖ່າຍຍາກ ມີກິນປາກກິນໂຕ ສາມາດສັ່ງຊື້ໄດ້ເລີຍ. ໂອເຄເນາະທຸກຄົນເນາະ, ຄລິບຂອງເຮົາກໍໝົດພຽງເທົ່ານີ້ເນາະ, ເພາະວ່າໃນການກິນເຂົ້າອາຫານຕອນສວຍແຊບໆ ຍອດໝາກອຶ. ຕອນນີ້ເຮົາອີ່ມແລ້ວເດີ້, ຂອບໃຈຫຼາຍໆ.